ຄົນນັ້ນ ຫຼືວ່າສັບພະສັດທັງຫຼາຍ. ອັນນີ້ຂໍ້ທີໜຶ່ງເດີ ຄູ່ກັບສີນ ຂໍ້ທີໜຶ່ງຄືກັນ ເບັນຈະທຳ ເບັນຈະສີນ ແມ່ອອກ. ອັນທີສອງ ສຳມາອາຊີວະ ເບັນຈະທຳຂໍ້ທີສອງ ຫຼືວ່າຫຼັກທຳຂໍ້ທີສອງ ສຳມາອາຊີວະ ຄືການປະກອບອາຊີບທີ່ສຸຈະລິດ ບໍ່ແມ່ນອາຊີບທຸຈະລິດ ແຕ່ເປັນອາຊີບສຸຈະລິດ ຄືການບໍ່ໄປຄ້າເຂົາມາຂາຍ ບໍ່ໄປລັກເຂົາມາຂາຍ ບໍ່ໄປສໍ້ໄປໂກງເຂົາມາຂາຍ ບໍ່ໄປສໍ້ໄປໂກງເຂົາເພື່ອເອົາເງິນເອົາຄຳ ບໍ່ໄປສໍ້ໄປໂກງເຂົາເພື່ອທີ່ຈະໄດ້ເຊິ່ງຊັບສົມບັດ ວັດຖຸສິ່ງຂອງ ບໍ່ຫຼອກບໍ່ລວງ ບໍ່ປະກອບອາຊີບ ມີບໍ່ອາຊີບຫຼອກລວງ? ມີເດ້ເນາະ. ອາຊີບຄ້າສັດ ອັນນີ້ກໍແມ່ນຜິດຄືກັນ. ອາຊີບຫຼອກລວງກໍໄປຕົວະຄົນນັ້ນແຫຼະ. ຕົວະຈັ່ງໃດ? ເຮົາຄືຊິຮູ້ ບໍ່ເວົ້າຫຼາຍອັນນັ້ນເນາະ. ສ່ວນຫຼາຍແລ້ວຜູ້ວິເສດ ຜູ້ວິເສດແມ່ອອກ ຜູ້ວິເສດ ຜູ້ວິສັງຕ່າງໆ ເຫັນບໍ່ ເຂົາວ່າຜູ້ທີ່ຮຽນເກັ່ງໆ ໄດ້ອັນນັ້ນແມ່ນບໍ່? ໄດ້ເກຣດ A ແມ່ນບໍ່? ຮຽນຫັ້ນນະ ໄດ້ 4.00 ຫັ້ນນະ ໄດ້ເກຣດ A ຂຶ້ນໄປ ສ່ວນຫຼາຍແລ້ວໄປເປັນລູກນ້ອງຄົນອື່ນ ໄປເປັນລູກນ້ອງພວກໄດ້ B ເດ້ ໄດ້ B ໄປເປັນຜູ້ບໍລິຫານແມ່ນບໍ່? ໄດ້ C ເດ້ ໄດ້ C ກໍຄຸມຜູ້ບໍລິຫານອີກເທື່ອໜຶ່ງ ເປັນເຈົ້າຂອງກິດຈະການແມ່ນບໍ່? ອັນນະ ຄຸມກັນຂຶ້ນມາ ບັດຜູ້ທີ່ໄດ້ F ເດ້ ນັກຮຽນຫຼັງຫ້ອງໄດ້ F ຢູ່ຕະຫຼອດ. ພວກນີ້ລະຊິປະກອບອາຊີບຫຍັງ ເຂົ້າຕຳຫຼວດກໍບໍ່ໄດ້ ເຮັດການຄ້າການຂາຍກໍບໍ່ດີ ບໍລິຫານຫຍັງກໍບໍ່ໄດ້ ເລີຍເຮັດຕົນເປັນຜູ້ວິເສດແມ່ນບໍ່? ຮູ້ນັ້ນຮູ້ນີ້ຕ່າງໆແມ່ນບໍ່? ນັ່ງທັງໃນ ເສກກົນຄາຖາ ມາຮຽນເອົາບົດດຽວກິນໝົດປີ ເພາະວ່າຫຍັງ? ສູດຈັ່ງຊັ້ນເດ້ ຍຸບຍິບໆ ປາກຕີງຊື່ໆນະ ຈັບແຂ້ງຈັບຂາອີ່ຫຍັງ ຄືເຂົາເວົ້າຫັ້ນແຫຼະ ເຈັບຂາຂວາໄປນວດຂາຊ້າຍ ບໍ່ແລ່ນໄດ້ບໍ່? ອັນນະ ອັນພວກໄດ້ F ແລ້ວໄດ້ເປັນຜູ້ພິເສດ ບັດນີ້ພວກທີ່ໄດ້ A B C D ແລ່ນມາຫາຜູ້ໄດ້ F ບັດນີ້ນະ ແມ່ນບໍ່? ໂອ້ຍ ທຸລະກິດບໍ່ດີ ໂອ້ຍ ເຈັບເປັນເອັນອຸ່ນ ໂອ້ຍ ຄອບຄົວມີບັນຫາ ແລ່ນມາຫາເຂົານະ. ອັນນັ້ນເພິ່ນເອີ້ນວ່າອາຊີບທີ່ສໍ້ໂກງຄົນອື່ນເດີ ສໍ້ໂກງຄົນອື່ນ. ແຕ່ບໍ່ແມ່ນເວົ້າຈັ່ງຊີ້ ຊິໃຫ້ຫຼານນ້ອຍໄປເວົ້າເອົາ F ບໍ່ແມ່ນໃດ໋ ເອົາ A ນັ້ນແຫຼະ ຄວາມໝາຍຫັ້ນນະ. ແຕ່ວ່າໝາຍເຖິງວ່າຄົນເຮົາຕ້ອງມີສະຕິປັນຍາ ປະກອບອາຊີບທີ່ດີ ປະກອບອາຊີບທີ່ດີ ບໍ່ສໍ້ໂກງແບບນັ້ນ ແລ້ວກໍບໍ່ຄ້າ ບໍ່ເປັນນາຍພານລ່າເນື້ອ ຄ້າສັດສິ່ງຂອງເດີ ພະຍາຍາມຫຼີກເວັ້ນ ພະຍາຍາມຫຼີກເວັ້ນ ຍາດໂຍມ. ຢ່າງບໍ່ໄດ້ສຸດກະໃຫ້ຄ້າເພື່ອກິນຊະ ຖ້າເຮັດບໍ່ໄດ້ແທ້ໆກໍໄດ້ ເພາະມັນໄດ້ຢູ່ໄດ້ກິນເດ້ ຫັ້ນນະ. ແລ້ວກໍຄ້າເພື່ອກິນ ແລ້ວກໍເຮັດບຸນໄປນຳ ແຕ່ຖ້າຫຼີກໄດ້ກໍຄືໄປເອົາຕາມທ້ອງຕະຫຼາດເອົາ ແຮ່ງດີແບບນັ້ນນະເດີ. ອັນນີ້ສຳມາອາຊີວະ ເວັ້ນຈາກອາຊີບເຫຼົ່ານີ້ ປະກອບແຕ່ສິ່ງທີ່ດີ ແບບທີ່ອາຈານເວົ້ານັ້ນ. ຂໍ້ທີສອງ ເບັນຈະທຳ ຂໍ້ທີສອງ ຂໍ້ທີສາມ ຂໍ້ທີສາມໝາຍເຖິງ ເພິ່ນວ່າກາມະສັງວອນ. ກາມະສັງວອນໝາຍເຖິງການສັງລວມໃນກາມ ການສັງລວມໃນກາມ. ຄຳວ່າກາມໃນທີ່ນີ້ບໍ່ແມ່ນວ່າການເສບສົມກັນຢ່າງດຽວເດ້. ກາມໝາຍເຖິງສິ່ງທີ່ເຮົາຢາກໄດ້ ຢາກມີ ຢາກເປັນ ແມ່ອອກ ພໍ່ອອກເຮົາ ທີ່ມັນຜ່ານເຂົ້າມາທາງຫູ ຕາ ດັງ ລີ້ນ ກາຍ ໃຈ. ຄືເຫັນຮູບງາມໆ ແລ້ວຢາກເບິ່ງອີກ ໂອ້ ງາມແທ້ນໍ ອັນນັ້ນເພິ່ນເອີ້ນວ່າກາມະສັນທະ ຄວາມຮັກໃຄ່ໃນກາມ. ຢາກເຫັນອີກແມ່ນບໍ່? ເຮົາເຫັນຮູບອີ່ສັງງາມໆ ເຊັ່ນວ່າເຫັນຜູ້ບ່າວງາມໆ ເຫັນຜູ້ສາວງາມໆ ເຫັນທຳມະຊາດງາມໆ ເບິ່ງແລ້ວເບິ່ງອີກ ຢາກເບິ່ງແລ້ວຢາກເບິ່ງອີກ ເພິ່ນເອີ້ນວ່າຕິດໃນກາມ. ໃນລົດຄືກັນ ກິນຫຍັງແຊບໆ ຢາກກິນອີກແມ່ນບໍ່? ກິນແລ້ວກິນອີກເດ້ ຄືບໍ່ເບື່ອແມ່ນບໍ່? ພວກກິນໝາກທຸລຽນຄືກັນ ແພງແທ້ແພງວ່າ ເໝັນພ້ອມໝາກທຸລຽນຫັ້ນນະ ຈົນເຂົາບໍ່ໃຫ້ເອົາຂຶ້ນລົດເມແມ່ນບໍ່? ລົດໂດຍສານ ແຕ່ວ່າກິນບໍ່? ກິນ ມັນແຊບວ່າຊັ້ນ. ຍອດໄມ້ ຍອດໝາກໄມ້ແມ່ນໝາກທຸລຽນແຫຼະເພິ່ນວ່າ ຫັ້ນນະ ຫຼືວ່າອັນອື່ນຄືກັນທີ່ມັນລົດດີໆ ທີ່ເຮົາມັກຫັ້ນນະ ເພິ່ນວ່າຕິດໃນລົດ ຕິດໃນລົດນະ. ບາດນີ້ສຽງມ່ວນໆຄືກັນ ເຮົາອາດຈະຕິດໃນສຽງຄົນແມ່ນບໍ່? ໂອ້ຍ ເພິ່ນເທດພະເວດ ເທດແຫຼ ອາຈານນັ້ນເທດມ່ວນໆ ແມ່ນບໍ່? ຢາກຟັງອີກເດ້ ຂະນ້ອຍ ແນ່ໆໆ ຕິດໃນສຽງເດ້ນັ້ນນະ. ຢາກຟັງອີກເດ້ ບໍ່ໄດ້ຟັງກໍຊອກຫາຟັງ ບາງທີບໍ່ໄດ້ຟັງແລ້ວເປັນຈັ່ງໃດ? ທຸກໃຈ ແມ່ນບໍ່? ບາດນີ້ເບິ່ງພວກດາລາຮໍລີວູດຕ່າງໆ ແມ່ນບໍ່? ພວກເກີກຣຸບ ພວກແບັກພິງ ພວກອີ່ສັງຕ່າງໆ ຢາກໄປເບິ່ງກໍຢາກໄປເບິ່ງແທ້ໆ ແມ່ນບໍ່? ຍ້ອນຢາກຟັງສຽງເຂົາ ຢາກເຫັນຮູບເຂົາ ແມ່ນບໍ່? ບາງຄົນໄດ້ຈັບມືຈົນສັ່ນລົງກະໝ່ອງ ໂດຍສະເພາະເຫັນ ບໍ່ຮູ້ວ່າເຮົາທັນບໍ່ ໄມເຄິລ ແຈັກສັນຫັ້ນນະ. ອັນນັ້ນແຮງຄັກ ຈົນວ່າຄົນສະຫຼົບ ທັງໂລກຕາເວັນຕົກເຂົາ. ພຽງແຕ່ລາວໂດດຂຶ້ນເວທີປຶບຂຶ້ນຊື່ໆນະ ອັນພໍ່ອອກອັນເຕັ້ນ ອັນຢຽບຂີ້ໝານະ ງອກແງກງອກແງກຫັ້ນນະ. ຕິດແທ້ຕິດວ່າ ຍ້ອນວ່າຫຍັງ? ຕິດໃນກາມ ຕິດໃນກາມ. ສຽງມ່ວນໆ ເພິ່ນເທດ ແບບອາຈານເວົ້າເລີຍ ເທດພະເວດມ່ວນເວີຍ ອາຈານ ອັນວັດນັ້ນນະ ວັດນີ້ນະ. ບັດອາຈານວັດເຮົາເທດຄືບໍ່ມ່ວນ ເພາະວ່າ ອັນນັ້ນເພິ່ນວ່າຕິດໃນສຽງ ຕິດໃນສຽງ ຮູບ ສຽງ ກິ່ນ ລົດ ແມ່ນບໍ່? ບັດນີ້ກິ່ນຄືກັນ ນ້ຳຫອມດີໆ ດີອໍບໍ່ ແຊໂນບໍ່ ແມ່ນບໍ່? ເອົາມາສີດ ແພງບໍ່ແພງກະສີດ ເຊື້ອນ້ຳຫອມເດີນີ້ເດີ ຕິດທົນນານເດີ. ຢາກດົມ ດົມແລ້ວດົມອີກ ໂອ້ ຄັກເວີຍ ກິ່ນນີ້ ແພງສ່ຳໃດກະຊື້ ແມ່ນບໍ່? ຕິດໃນກິ່ນ ທັງໆທີ່ມັນກະນ້ຳຫອມຄືກັນ 20 ພັນ 30 ພັນກະສີດ ກະຊິຫອມຄືກັນ ແຕ່ວ່າກິ່ນຕ່າງ ຕ່າງແຕ່ຄົນມັກຊື່ໆ ແມ່ນບໍ່? ອັນນັ້ນເພິ່ນເອີ້ນວ່າຕິດໃນກິ່ນ. ຕິດໃນສຳຜັດ ຈັບອັນໃດນຸ້ມນວນແລ້ວຢາກຈັບອີກ ແມ່ນບໍ່? ຜິວຂ້ອຍເພິ່ນບາງຄັ້ງນະ ໂດຍສະເພາະແມ່ອອກເຮົາ ຂໍອະໄພ ເພິ່ນແຕ່ງໜ້ານີ້ເພື່ອຊິອອກເຮືອນໄດ້ບໍ່ງ່າຍເລີຍເນາະ. ບາງຄັ້ງລູບໄປລູບມາ ໂອ້ຍ ຜິວຫຍາບ ຫາແນວມາບຳລຸງກ່ອນ ເພາະວ່າລູບໄປຄັກໆ ແຂນນຸ້ມໆ ໂອ້ ຄັກເວີຍ ແຂນເຮົານີ້ນະ ຈັບເບິ່ງແມ້ເຮີ້ຍ ແຂນເອງນະນຸ້ມໄດ໋ ຈັ່ງຊີ້ແມ່ນບໍ່? ຊຸມແມ່ອອກເຮົາ ເພິ່ນເອີ້ນວ່າຕິດໃນສຳຜັດ ຕິດໃນສຳຜັດ. ບັດນີ້ດ້ານຄວາມຄິດເດ ແນ່ນອນ ຕົວນີ້ແຮ່ງໜັກໜ່ວງ. ຄິດວ່າເຈົ້າຂອງຖືກ ຄິດວ່າເຈົ້າຂອງແມ່ນ ຄິດວ່າເຮັດຈັ່ງຊີ້ແລ້ວມັນດີ ເຮັດຈັ່ງຊັ້ນແລ້ວມັນບໍ່ດີ ໂດຍທີ່ບໍ່ໄດ້ເບິ່ງຕາມທຳເລີຍ ເອົາແຕ່ອາລົມເຈົ້າຂອງ. ຫັ້ນນະ ຄວາມຄິດດີໆຜຸດຂຶ້ນມາ ແລ້ວກໍຢາກຈື່ຢາກຈຳ ບາງຄັ້ງເສຍຄວາມຈຳໄປກໍໄຫ້ຮ້ອງຕ່າງໆ ໂດຍທີ່ບໍ່ເບິ່ງວ່າຮ່າງກາຍມັນມີການຊຸດໂຊມເປັນເລື່ອງປົກກະຕິ. ອັນນີ້ເພິ່ນເອີ້ນວ່າກາມະສັງວອນ ຄືສັງລວມໃນສິ່ງເຫຼົ່ານີ້ ເຫັນວ່າຮູບເກີດຂຶ້ນ ພໍໃຈຫຼືບໍ່ພໍໃຈ ດຽວມັນກໍດັບໄປ. ເຫັນກະເຊີຍໆ ບໍ່ເຫັນກະເຊີຍໆ ກິ່ນໄດ້ຮັບກິ່ນດີໆ ບໍ່ໄດ້ຮັບກິ່ນ ຫຼືໄດ້ຮັບກິ່ນເໝັນກໍຕາມ ເຊີຍໆກັບມັນທຸກຢ່າງ ຮູບ ສຽງ ກິ່ນ ລົດຕ່າງໆ. ສະຫຼຸບແລ້ວຄືຮູ້ວ່າມັນເປັນພຽງແຕ່ຮູບ ສຽງ ກິ່ນ ລົດ ສຳຜັດ ທຳມາລົມ ເກີດຂຶ້ນ ຕັ້ງຢູ່ ດັບໄປ ບໍ່ໄປຍຶດຕິດຖືໝັ້ນ ຫຼືບໍ່ໄປສະແດງຄວາມພໍໃຈ ຫຼືບໍ່ພໍໃຈກັບສິ່ງເຫຼົ່ານີ້ ທີ່ເອີ້ນວ່າກາມນີ້ ຈຶ່ງວ່າສັງວອນໃນຕົວນີ້. ຈຶ່ງກ້າວເຂົ້າມາສູ່ວ່າມັນຄວບຄູ່ກັບສິນຂໍ້ທີສາມຂອງພໍ່ອອກແມ່ອອກເຮົາ ຄືພໍໃຈຮັກໃຄ່ໃນພັນລະຍາ ໃນຜົວເຈົ້າຂອງ. ພໍຮູບ ສຽງ ກິ່ນ ລົດ ກໍອອກຈາກຄົນເຮົານີ້ແຫຼະ. ຈັ່ງຊັ້ນພໍໃຈຮັກໃຄ່ໃນຮູບ ສຽງ ກິ່ນ ລົດ ພັນລະຍາຂອງຜົວເມຍຕົນເອງ ຄືຮັກດຽວ ຊື່ສັດຈິງໃຈ ບໍ່ມີຜົວນ້ອຍຮ້ອຍເມຍປາຍຕ່າງໆ ເຫັນບໍ່? ມັນຈັ່ງຄວບຄູ່ກັບສິນຂໍ້ທີສາມ. ບັດນີ້ເບັນຈະທຳຂໍ້ທີສີ່ ເບັນຈະທຳຂໍ້ທີສີ່ຄືສັດຈະ ມັນຈະຄວບຄູ່ກັບສິນຂໍ້ທີສີ່ ຄືບໍ່ຂີ້ຕົວະນັ້ນແຫຼະ. ເມື່ອເຮົາບໍ່ຂີ້ຕົວະແລ້ວ ເຮົາຕ້ອງມີສັດຈະ ຊື່ສັດຈິງໃຈ ເວົ້າຈັ່ງໃດເຮັດຈັ່ງຊັ້ນ ແລະ ເວົ້າແຕ່ສິ່ງທີ່ດີ ຄຳທີ່ມ່ວນ ເວົ້າແຕ່ສິ່ງທີ່ເປັນປະໂຫຍດ ບໍ່ເວົ້າສິ່ງທີ່ໄຮ້ສາລະແກ່ນສານ. ມີຄົນມີສັດຈະນະ ມີຄວາມໜ້າເຊື່ອຖືໄດ໋. ພາສາສະໄໝໃໝ່ເພິ່ນວ່າມີເຄຣດິດທາງດ້ານໝູ່ຄູ່ ແລະ ການເຮັດທຸລະກິດ. ໂອ້ຍ ລາວໄດ້ເວົ້າ ລາວສະແດງວ່າລາວໄດ້ເຮັດແທ້ໄດ໋ຜູ້ນີ້ນະ. ເຮັດທຸລະກິດນີ້ ລາວຢາກເຮັດໂຕນີ້ ໂອ້ຍ ກະເທີນລາວໄດ້ອອກປາກເອີ່ຍຂໍ ເຮົາຕ້ອງຊ່ວຍລາວເດ້. ບາດຍາມເຮົາທຸກຍາກ ລາວຊິໄດ້ຊ່ວຍເຮົາ ຫຼືວ່າເຫັນຄວາມຈິງໃຈຂອງລາວ ເຫັນບໍ່? ເຮົາກໍຢາກໃຫ້ ຢາກແບ່ງ ຢາກປັນ ແມ່ນບໍ່? ຫັ້ນນະ. ຂໍ້ສຸດທ້າຍ ເບັນຈະທຳຂໍ້ສຸດທ້າຍ ສະຕິສຳປະຊັນຍະ ມັນຈະຄູ່ກັບສິນຂໍ້ທີຫ້າ ເພາະສິນຂໍ້ທີຫ້າໝາຍເຖິງເສບສິ່ງມຶນເມົາ ຖ້າເຮົາເສບເຂົ້າໄປແລ້ວ ມັນຈະເຮັດໃຫ້ຂາດສະຕິສຳປະຊັນຍະ. ດັ່ງຊັ້ນເບັນຈະທຳຈຶ່ງສະຕິສຳປະຊັນຍະ. ສະຕິໝາຍເຖິງຄວາມລະນຶກໄດ້ ຄວາມລະນຶກຮູ້ ຮູ້ສຶກຕົວຢູ່ຕະຫຼອດ. ສຳປະຊັນຍະຄືມີສະຕິຢູ່ກັບປັດຈຸບັນ ມີສະຕິຢູ່ກັບປັດຈຸບັນ ລະນຶກຮູ້ແລະຮູ້ສຶກຕົວຢູ່. ເພິ່ນຈຶ່ງເອີ້ນວ່າສະຕິສຳປະຊັນຍະ ຄືຄວາມລະນຶກຮູ້ ມີສະຕິຢູ່ກັບປັດຈຸບັນ ລະນຶກຕົວ ຮູ້ຕົນເອງຢູ່ວ່າກະທຳຫຍັງ ຕອນນີ້ເຮົາເຮັດຫຍັງ ຮູ້ຢູ່ ຮູ້ແບບຮູ້ແທ້ໆເດ້. ແບບອາຈານເວົ້າຫັ້ນແຫຼະ ຮູ້ບໍ່ລົມຫາຍໃຈອອກຈັກເທື່ອ ເຂົ້າຈັກເທື່ອ ອອກຕອນໃດ ເຂົ້າຕອນໃດ. ສະຕິສຳປະຊັນຍະມັນຈະເຂົ້າໄປຄຸມຕົວນີ້ແຫຼະ.